ຮົາເຄີຍເວົ້າກັນຈັກເທື່ອລະເລື່ອງນີ້? ເຖິງເຈົ້າຊິພະຍາຍາມສ່ຳໃດມັນກະ ແຕ່ເທື່ອນີ້ຂ້ອຍອາດຈະໄດ້ເວົ້າກັບເຈົ້າເປັນເທື່ອສຸດທ້າຍ. ມາເທື່ອນີ້ເຈົ້າຊິມາໂມດໃດອີກ? ເຈົ້າຮູ້ບໍ່? ນັບຈາກນີ້ໄປ ມັນອາດຈະເປັນອາທິດ, ເປັນເດືອນ, ເປັນປີ, 2 ປີ, ເປັນ 10 ປີ ຫຼືອາດຕະຫຼອດຊີວິດ. ບາງທີເຮົາອາດຈະບໍ່ໄດ້ພົບກັນອີກ. ຊິໄປຊິເດີກໍໄປ, ຂ້ອຍຟ້າວເມືອ. ດຽວ! ເຮົາຕ້ອງເຂົ້າໃຈກ່ອນວ່າເນາະ, ທຸກໆຄົນຕ່າງກໍຕ້ອງມີການຈາກລາ ແລ້ວກໍຕ້ອງມີການເດີນທາງທີ່ຕ້ອງພັດພາກຈາກກັນໄປ. ຂ້ອຍບໍ່ຮູ້ວ່າທີ່ຜ່ານມາເຈົ້າຈະເບິ່ງຂ້ອຍແບບໃດ, ແຕ່ຂ້ອຍກໍພະຍາຍາມມາຕະຫຼອດ ເພື່ອຢາກໃຫ້ເຈົ້າຫັນມາສົນໃຈ. ຂ້ອຍກໍໄດ້ແຕ່ສ່ຳນີ້ລະ, ຫຼໍ່ສຸດກໍໄດ້ສ່ຳນີ້. ລະແມ່ນອັນເດີລະອັນຂ້າເຈີຈິບອກຫັ້ນ? ແຕ່ຖ້າເປັນເລື່ອງນັ້ນຫັ້ນ ເຈົ້າບໍ່ຕ້ອງມາເວົ້າ ເພາະຂ້ອຍບໍ່ຢາກຮັບຮູ້ອັນເດີແລ້ວ ແລະກໍບໍ່ຕ້ອງມາບອກຂ້ອຍອີກ. ນ້ຳລິນ, ຖ້າວ່າຄົນເຮົານະບໍ່ມີວັນຕາຍນະ, ຂ້ອຍກໍຄົງຈະບໍ່ເສຍດາຍທີ່ຈະບໍ່ໄດ້ເວົ້າ. ຢຸດ! ເຈົ້າຟັງຂ້ອຍໃຫ້ຈົບກ່ອນ. ຕະຫຼອດເວລາ 3 ປີທີ່ຜ່ານມານະ, ຂ້ອຍຖ້າມື້ນີ້ຕະຫຼອດທີ່ຈະໄດ້ບອກຄວາມຮູ້ສຶກຂອງຂ້ອຍໃຫ້ເຈົ້າຮູ້, ແຕ່ເຈົ້າກໍບໍ່ເຄີຍຮັບຟັງຂ້ອຍເລີຍ. ຕະຫຼອດເວລາ 3 ປີມານະ, ຂ້ອຍບໍ່ເຄີຍຮູ້ສຶກແບບນີ້ກັບໃຜຈັກເທື່ອ. ເຈົ້າອາດຈະປະພຶດບໍ່ດີກັບຂ້ອຍ, ແຕ່ຂ້ອຍບໍ່ເຄີຍເບິ່ງເຈົ້າເປັນຄົນບໍ່ດີເລີຍ. ແຕ່ເຈົ້າເປັນຄົນທີ່ເຮັດໃຫ້ຂ້ອຍຮູ້ສຶກດີທີ່ສຸດ. ຂ້ອຍກໍບໍ່ຮູ້ວ່າຄວາມຮູ້ສຶກນີ້ມັນຈະເອີ້ນວ່າແນວໃດ ແລະ ຂ້ອຍກໍບໍ່ຮູ້ວ່າຈະບອກເຈົ້າວ່າແນວໃດດີ. ສ່ຳນີ້ລະ. ດຽວກ່ອນເປັດ. ເດ ສົມແລ້ວທີ່ຊ້ອມບົດນີ້ມາຕັ້ງ 3 ປີ. ເຈົ້າຊິໄປຊິເດີ? ລົດເຈົ້າເດ ຊັ້ນບໍ່ເອົາຫວາ? ເປັດ ໄດ້ໄປຮຽນແລ້ວກໍຢ່າລືມຕິດຕໍ່ມາເດີ. ບໍ່ ເວົ້ານຳໃຜວະ? ຄືຊິບໍ່ແມ່ນເວົ້ານຳກູດອກ.